ຜູ້ສູ່ຄົນເນາະ. ກໍຖືວ່າເວລານາທີແຫ່ງການສະແດງຂອງທີມງານລູກຫຼານເນາະ ຕຳບໍ່ໄດ້ ໂອ້ຍ ຕົກໃຈເບິດ. ທາງເຈົ້າພາບເນາະ ເພິ່ນມີບໍ່ເນາະ ອັນນີ້ວ່າທາງອຳນາດການປົກຄອງເນາະ ຊິມາກ່າວຄຳປາໄສໃຫ້ກັບພີ່ກັບນ້ອງ ພີ່ນ້ອງບ້ານເຮົາ ກ່ອນລູກຫຼານທີ່ໄດ້ທຳການສະແດງບໍ່ເນາະ. ຫຼາຍບ້ານມາ ຄັນນີ້ກໍ ວົງ ຂໍອະນຸຍາດເຊີນເດີ ທາງເຈົ້າພາບເນາະ ຫຼືວ່າຊິໃຫ້ທາງທີມງານລູກຫຼານທຳການສະແດງໄປເລີຍເນາະ. ວົງ ມືກ້ອງ ມືກ້ອງ. ເອົາ ແດນເຊີເນາະ ສະບາຍດີ ສະບາຍດີ. ມີແຕ່ຜູ້ງາມເນາະ ພີ່ນ້ອງເນາະ ເນາະ ເອີ້ນວ່າທາງອຳນາດການປົກຄອງ ແລ້ວເພິ່ນຊິມີຄຳປາໄສກັບພີ່ນ້ອງ ພີ່ນ້ອງບ້ານເຮົາບໍ່ເນາະ. ເອົາ ໃຫ້ຜູ້ເຖົ້າຂຶ້ນໜ້າເວທີ ພີ່ນ້ອງເອີຍ. ຂໍອະນຸຍາດເດີ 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 ເອື້ອຍເດີ ອ້າຍເດີ ຂໍອະນຸຍາດ ຂໍອະນຸຍາດຫຼາຍໆ. ໂອ້ ວົງຫຍັງເນາະນີ້ເນາະ. ອໍ ກຳລັງແຕ່ງໂຕ ພີ່ນ້ອງເອີຍ. ສະບາຍດີເດີ ຂໍໂທດ ຂໍອະນຸຍາດດ້ວຍເດີ. ໂດຍ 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 ໃກ້ຄຽງ ໂດຍ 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 ເຈົ້າ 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 ຄືຕົງນີ້ເນາະ ຂ້າພະເຈົ້າ ອັນນີ້ຄືວົງຫຍັງເນາະເອື້ອຍເນາະ? ຂໍອະນຸຍາດຖາມແດ່ວ່າ ອັນນີ້ຄືວົງຫຍັງເນາະ? ວົງຫຍັງນີ້ເນາະ? ໂດຍ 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 ເຈົ້າ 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 ເຈົ້າ. ເຮືອນ ຫຼືວ່າງານບຸນ ຂະໜາດຟັງສຽງກໍຍັງມ່ວນເລີຍພີ່ນ້ອງເອີຍ ເນາະ. ໃຫ້ເບິ່ງ ໃຫ້ເບິ່ງຫຼັງເວທີ ມືກ້ອງ ມືກ້ອງ ພີ່ນ້ອງ. ແດນເຊີກໍມີແຕ່ຜູ້ງາມໆ. ກ່ອນອື່ນກໍ ສະບາຍດີ ສະບາຍດີ. ໂອ້ຍ ມີແຕ່ຜູ້ງາມພີ່ນ້ອງເອີຍ. ອົງຊົມນາງ ຫຼືວ່າມາລະກົດຂອງໃນຄ່ຳຄືນຂອງວັນນີ້ເນາະ ຂ້າພະເຈົ້າກໍໄດ້ຄົນບ້ານວ່າ ທັງກາໄດ້ຂໍອະນຸຍາດທາງອຳນາດການປົກຄອງບ້ານເນາະ ເພື່ອໃຫ້ມີຄວາມເປັນສັງຄົມ ຫຼືວ່າຕາມຮີດຄອງປະເພນີອັນດີງາມຂອງຊາດ ແລະ ທ້ອງຖິ່ນ. ອັນນີ້ຄືຫຼັງເວທີພີ່ນ້ອງເອີຍ. ຂ້າພະເຈົ້າຂໍ ສາວແດນເຊີມີແຕ່ຜູ້ງາມ ຜູ້ງາມ ຫຼືວ່າມາຊົມ ຜູ້ງາມ ພີ່ນ້ອງ ເພື່ອໃຫ້ຜູ້ຊົມ ຜູ້ເຊຍ ຫຼືວ່າຜູ້ມາເບິ່ງ ມີແຕ່ຜູ້ງາມພີ່ນ້ອງເອີຍ. ເອົາ ດຽວໄປເບິ່ງອີກດ້ານໜຶ່ງ ອັນນີ້ຄືດ້ານຊ້າຍ ດຽວໄປດ້ານຂວາອີກພີ່ນ້ອງເອີຍ. ອ້າຍນ້ອງເຮົາກໍຄືເຂົ້າໃຈເນາະ ເພາະວ່າໝໍລຳເລື່ອງຕໍ່ກອນນີ້ກໍບ້ານເຮົາກໍຫາກໍມີສອງສາມຄັ້ງຢູ່ເດ້ເນາະ 50 ກວ່າປີຜ່ານມາ ຢູ່ວັດຄຸ້ມເໜືອ ແລະ ຄຸ້ມໃຕ້ກໍມີສອງຄັ້ງ. ອັນນີ້ກໍແມ່ນເຈົ້າພາບເພິ່ນຈ້າງມາໃຫ້ພໍ່ແມ່ບ້ານເຮົາເບິ່ງ ຢູ່ໃນຫັ້ນກໍຢາກໃຫ້ເອົາໃຈໃສ່ນຳກັນຕື່ມໃນການຮັກສາຄວາມສະຫງົບຊ່ອຍກັນ ເພື່ອບໍ່ຢາກໃຫ້ມັນເກີດສິ່ງທີ່ບໍ່ງາມ ຫຼືວ່າເກີນຂອບເຂດ ທຳໃຫ້ຜູ້ຊົມຜູ້ເຊຍບໍ່ສາມາດຮັບຟັງໄດ້ເນາະ. ອີກອັນໜຶ່ງເນາະ ຜູ້ທີ່ມາຊົມມາເຊຍ ລົດເຮົານີ້ບໍ່ມີບ່ອນພາກເດີພີ່ນ້ອງເດີເນາະ. ຖ້າວ່າຜູ້ໃດເອົາລົດມາກໍໃຫ້ໝັ່ນທ່ຽວໄປເບິ່ງ ເພາະວ່າສະຖານທີ່ຂອງເຈົ້າພາບເພິ່ນກໍບໍ່ພຽງພໍ ລົດກໍໄວ້ຕາມອັດທະຍາໄສ ຢູ່ໃນຫັ້ນກໍແມ່ນໃຫ້ເຈົ້າຂອງລົດຕິດຕາມເບິ່ງລົດຂອງເຈົ້າຂອງຕື່ມ. ທາງອຳນາດການປົກຄອງນີ້ກໍໜ້າເປັນຫ່ວງ ຢ້ານວ່າລົດພີ່ນ້ອງບ້ານເຮົາເສຍເນາະ ອັນນີ້ໜ້າເປັນຫ່ວງເດີພີ່ນ້ອງເດີ. ຜູ້ໃດທີ່ເອົາລົດມາກໍຕິດຕາມເບິ່ງນຳຕື່ມ ແລະ ພີ່ນ້ອງບ້ານເຮົາພາຍໃນບ້ານນີ້ກໍຜູ້ວ່າມາຮົມມາເບິ່ງຫັ້ນແຫຼະເນາະ ກໍໃຫ້ໝັ່ນໄປໝັ່ນມາ ຈັກໜ້ອຍຈະມາເຊຍໝໍລຳເລື່ອງຢູ່ນີ້ ບັດຂອງຢູ່ເຮືອນເສຍກໍບໍ່ສົມຄວນແຫຼະເນາະ. ອັນນີ້ກໍເບິ່ງນຳກັນຕື່ມເດີພີ່ນ້ອງເດີ. ແລະ ອັນຫຼັກໆນີ້ກໍແມ່ນຂໍໃຫ້ຢູ່ໃນຄວາມສະຫງົບໂດຍພື້ນຖານຫັ້ນແຫຼະເນາະ. ໂຕໃດກໍຢ່າໃຫ້ມີສະຕິຮ່ວມກັນເດີພີ່ນ້ອງເດີ ເພາະວ່າໝໍລຳນີ້ເພິ່ນກໍຈ້າງໃຫ້ມາເບິ່ງ ເບິ່ງແລ້ວໃຫ້ມັນມ່ວນເນາະ ບໍ່ໃຫ້ເກີດບັນຫາທີ່ມັນບໍ່ເໝາະສົມຫັ້ນແຫຼະເນາະ. ທາງຂ້າພະເຈົ້າຕອນນີ້ກໍຂໍມອບເວທີນີ້ໃຫ້ທາງໝໍລຳເພິ່ນສືບຕໍ່ຫັ້ນແຫຼະເນາະ ເພື່ອໃຫ້ມັນມ່ວນຕະຫຼອດແຈ້ງເດີພີ່ນ້ອງເດີ. ຂໍຂອບໃຈ. ເຮົາຄົງຈະປະຕິບັດເນາະ ຕາມ ເວລາຕໍ່ຈາກນີ້ໄປ ທີມງານລູກຫຼານຄຳແກ້ວດວງໃຈ ຂໍ